ປະຕູນະມາແລ້ວແຈ້ງຂ່າວດີບໍ່ມື້ນີ້? ແມ່ນ. ແຈ້ງຂ່າວດີຫຍັງຫັ້ນນະ? ໂອ້ ເຮັດແຖວນີ້. ໂດຍ ເຮັດຢູ່ແຖວນີ້. ໂອ້ ແຖວນີ້ກໍໄດ້ຮື້ອອກເດ້. ແມ່ນ ຮື້ອອກແລ້ວກໍເຜົາ. ຮື້ອອກມາຝັ່ງນີ້ກໍໄດ້ ແລ້ວເຮົາກໍຈູດ. ໂດຍ. ໂດຍ. ໂອ້ ຮື້ອອກແລ້ວກໍຂຸດແລ້ວບາດນີ້. ແມ່ນ. ບ້ານຄືນີ້ເດ້ ນ້ຳມາຄັກພໍແລ້ວເນາະ ຢູ່ນີ້ກໍໄດ້ ບ້ານມາກໍ ປາໂທ້ ນ້ອງເອີຍ ພໍເພິ່ນບາດນີ້ ໂອ້ ອ້ອມມານີ້ ໂອ້ ເພິ່ນຂຸດຄອງນີ້ຮຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ໄຫຼມາໂຈກໆເລີຍ. ຍັງກວດຫຍັງນີ້ນະ? ກວດຂີ້ເຫຍື້ອ. ມີຂີ້ເຫຍື້ອໃສ? ໂອ້ຍເນາະ ຮະ? ບໍ່. ສະບາຍດີເດີ. ໂດຍ ສະບາຍດີທັງນ້ອງປັອບ ພີ່ນ້ອງເອີຍ ມາພົບເຈີກັນຄລິບນີ້ ພີ່ນ້ອງເນາະ ກ່ອນອື່ນກັບທັກທາຍສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ ພົບເຈີກັນອີກແລ້ວເນາະ ຍາມຊ່ວງຄ່ຳມາກັບສາຍຝົນຄືເກົ່າ ພີ່ນ້ອງເອີຍ. ເມື່ອກີ້ນີ້ກໍຝົນຕົກຖະຫຼົ່ມລົງປານຫຍັງເນາະ ຕົກແທ້ຕົກວ່າ ຕົກບໍ່ໄດ້ເບິ່ງໝູ່ເບິ່ງພວກ ຕົກກໍໄດ້ ຍາມແຫ້ງແລ້ງກໍແລ້ງຈົນກ້ອນຂີ້ໄຖຫົວງອກ. ນີ້ ຂອງ ຄັກຢູ່ພີ່ນ້ອງເອີຍ ນ້ຳກໍມາແຮງດີເນາະ. ນ້ຳສະອາດ ມັນກໍກວາດມາກ້ຽງເລີຍພີ່ນ້ອງເອີຍ. ໂອ້ ໝ່ອງນ້ຳສະອາດເຂົາເນາະ. ເອົາ ກວາດໄປ ບາດ. ຫື? ກວາດແລ້ວມັນກໍຊິສະອາດຂຶ້ນ. ເອົາ ກວາດ. ໂອ້ ແຮງ. ໂອ້ ນີ້ລົງໄປທາງໃຫຍ່ພຸ້ນເນາະ. ແລ້ວພີ່ນ້ອງ ໂອ້ ໄປ ເຫຼືອມບໍ່ຄະ? ຫື? ເຫຼືອມບໍ່ເຮັດ ເຮັດຫຍັງ? ເຫຼືອມບໍ່ຄະ? ບໍ່ ກ້ຽງຮູດເນາະ ບາດນີ້ພີ່ນ້ອງເອີຍ. ຫາພີ່ກ່ອນ. ເອົ້າ ຂີ້ດິນນີ້ຫ້ຽນເລີຍບາດນີ້. ດິນຖົມນີ້ ສາຍຄາຕົກໃສ່ຫ້ຽນໄອ້ຊ້ອຍເນາະ ກໍພໍດີລະພີ່ນ້ອງເອີຍ. ມັນເປັນຮ່ອງໝ່ອງນ້ຳໄຫຼໄປເລີຍເນາະ ຄອງນ້ຳເລີຍພີ່ນ້ອງເອີຍ ຈຸດນີ້ກໍໄດ້. ເບິດແລ້ວເນາະ. ຮະ? ເບິດແລ້ວບໍ່ລຸງເນາະ? ວ່າອັນເນີ້ຍ ບໍ່ເຫັນມີຫຍັງ. ນີ້ປະຕູນະມາແລ້ວ ແຈ້ງຂ່າວດີບໍ່ມື້ນີ້? ແມ່ນ. ແຈ້ງຂ່າວດີຫຍັງຫັ້ນນະ? ໂອ້ ລຸງນວດ ລຸງນວດຈື່ບໍ່ວ່າເຮົາຝັນຫຍັງມື້ນີ້ນະ? ບໍ່ຈື່ແຫຼະ. ເຮົາຝັນວ່າເຮົາໄດ້ເງິນຫັ້ນເດ້. ເຮົາຝັນວ່າເຮົາໄດ້ເງິນ 3 ລ້ານກີບ. ບໍ່? ເບົາຕູນເຂົ້າມາ ເຮົາກໍຄິດວ່າຄວາມຝັນເຮົາກໍຄືຊິເບິດກັບເບົາຕູນນີ້ ກໍຄືຊິໄດ້ເງິນນຳເບົາຕູນນີ້ ທາງຜູ້ໃຫຍ່ເພິ່ນຝາກມາເດ້. ໂອ້ ຝາກມາສົມທົບໃຫ້ເຮັດຫ້ອງນ້ຳ. ໂອ້. ແລ້ວບັດນີ້ຫັ້ນ ຕອນແລງນີ້ມາທາງເບົາຊຽງອີກປະມານ 3 ລ້ານກີບ ເປະເລີຍ. ຕອນແລງມາອີກ. ແມ່ນ. ໂອ້ ໃຫ້ໃຊ້ຈ່າຍຂຶ້ນເຮືອນໃໝ່ນີ້ ຫຼືວ່າຊື້ແພບໍ່ ຫຼືວ່າຊື້ຜ້າຫົ່ມຫັ້ນ ຂ້ອຍບໍ່ຮູ້ຄືກັນ. ແລ້ວກໍຊື້ນອກຊື້ນ້ຳ ແລ້ວກໍຊື້ຂອງກິນມື້ຂຶ້ນເຮືອນໃໝ່. ໂດຍ. ໂອ້ ຖືວ່າມີໂຊກເຂົ້າເດີມື້ນີ້ເນາະ. ໂດຍ. ມາພ້ອມກັບສາຍຝົນ. ບໍ່? ໂດຍ. ໂອ້ ງົບຫ້ອງນ້ຳມາພໍແລ້ວບໍ່ ຫ້ອງນ້ຳ? ຍັງບໍ່ພໍ. ບໍ່? ໂດຍ. ແຕ່ກະຖືວ່າໄດ້ມາທີລະເລັກທີລະນ້ອຍ ຫຼືວ່າເຄິ່ງໜຶ່ງກະວ່າ ຂ້ອຍກະບໍ່ຮູ້ຄືກັນ. ເອົາ ລາວແຈ້ງວ່າເທົ່າໃດຊະ? ປະມານ 6 ລ້ານກີບ 6 ລ້ານປາຍນີ້. ແຕ່ວ່າເຮົາກະບໍ່ຮູ້ຄືກັນວ່າເຂົາເຈົ້າເຮັດຫ້ອງນ້ຳລາຄາເທົ່າໃດແດ່. ໂດຍ. ຄືຈະໄດ້ ຄືສະຫຼຸບແລ້ວຄືແຈ້ງງົບເປີດສົມທົບເຮັດຫ້ອງນ້ຳ. ໂດຍ. ເຮັດຢູ່ໃສຫ້ອງນ້ຳ ຊິເຮັດຢູ່ໃສ? ວ່າຊິເຮັດຢູ່ແຈນີ້. ໃສ? ໄປ ນີ້ຢູ່ແຈນີ້ລຸງນວດ. ພັດແບບຮອດ ແບບຝົນບໍ່ຕົກແດ່ ແບບແດດອອກ ເຮົາກໍຊິຮື້ອອກ. ມັນມືດ ນີ້ໆ ມັນມືດພີ່ນ້ອງເອີຍ ບໍ່ເຫັນຮຸ່ງ. ແມ່ນເນາະ. ໂອ້ ເຮັດແຖວນີ້. ໂດຍ ເຮັດຢູ່ແຈນີ້. ໂອ້ ແຖວນີ້ກໍໄດ້ຮື້ອອກເດ້. ແມ່ນ ຮື້ອອກແລ້ວກໍເຜົາ. ຮື້ອອກມາຝັ່ງນີ້ກໍໄດ້ ແລ້ວເຮົາກໍຈູດ. ໂດຍ. ໂດຍ. ໂອ້ ຮື້ອອກແລ້ວກໍຂຸດແລ້ວບາດນີ້. ແມ່ນ. ພັກ ຕ້ອງຂຸດຕຽມໄວ້ແລ້ວ. ໂດຍ. ຊິນ້ຳຊິອອກບໍ່ບໍ່ເນາະ? ໂດຍ. ຮະ? ເຮົາຂຸດເອງບໍ່ລຸງນວດ? ຕ້ອງຂຸດເອງເດ້. ອໍ. ຄັນຈ້າງເຂົາສ້າງກໍໄດ້ ທັງຂຸດທັງຫຍັງ ມັນກໍເພີ່ມລາຄາຫັ້ນແຫຼະ. ອໍ ໂດຍ. ເຂົາກໍຕ້ອງຄິດເພີ່ມຢູ່ແລ້ວ. ໂດຍ. ຄິດຄ່າຂຸດອີກພີ່ນ້ອງ. ໂດຍ. ຂຶ້ນຢູ່ກັບງົບເນາະ ແຕ່ວ່າທາງທີ່ດີກະ ເພື່ອຢາກໃຫ້ປະຢັດງົບ ກໍຕ້ອງຂຸດເອງຫັ້ນແຫຼະ. ໂດຍ. ຄືວ່າຈ້າງເຂົາຂຸດກໍບໍ່ແມ່ນເປັນລ້ານສອງລ້ານ ຄ່າຂຸດຊິກໍໄດ້. ອໍ ໂດຍ. ບໍ່ໄດ້ຖືກໆເດ້ ຂຸດຫ້ອງນ້ຳກໍໄດ້ພີ່ນ້ອງເອີຍ. ໂດຍ. ເພາະວ່າມັນຍິ່ງແຖວນີ້ຂີ້ດິນ ເຈີດິນດານໄດ້ຫຼາຍ ມີແຕ່ດິນດານເດ້ແຖວນີ້. ແມ່ນ ໂດຍ. ກໍທຳຄວາມສະອາດໝ່ອງນີ້ແຫຼະ ໝ່ອງເສດກະ. ໂດຍ. ມັນຊິໄດ້ສະອາດສະອ້ານ ຊິໄດ້ກະກຽມຕຽມຂຸດເລີຍ. ໂດຍ. ເນາະ ຂຸດ ຊິຂຸດຈຸດໃດນີ້? ວ່າຊິບໍ່ຮູ້ ໝ່ອງຫົກເລີຍບໍ່? ກະ ຂຸດແບບວ່າຕໍ່ກັບແດນເລີຍ? ກະຍັງບໍ່ຮູ້ຄືກັນ ອາດຊິຂຸດໝ່ອງນີ້ ແລ້ວກະໝ່ອງນີ້ກະເຮັດຫ້ອງນ້ຳເນາະ. ກະຍັງບໍ່ຮູ້ຄືກັນ. ເນາະ ເຮັດນັ້ນກະອີງຕາມງົບຫັ້ນແຫຼະພີ່ນ້ອງເນາະ ອີງຕາມງົບ. ໂດຍ. ຢາກໄດ້ງາມກະງົບກະແພງແດ່. ໂດຍ. ຢາກໄດ້ໃຫຍ່ໄດ້ງາມກະໄດ້. ຢາກໄດ້ແບບທຳມະດາພໍໄດ້ໃຊ້ກະພໍ ຕາມເຮົາຄິດວ່າກະບໍ່ງາມກະໄດ້ເນາະ. ພໍໄດ້ເຂົ້າຫ້ອງນ້ຳໄດ້ແລ້ວກໍແລ້ວ. ໂດຍ ກະຊິປະມານນັ້ນແຫຼະ. ໂດຍ ກະຊິສະດວກສະບາຍແດ່ ເວລາຝົນຕົກຟ້າຮ້ອງຈັ່ງຊີ້ຫັ້ນ ເຮົາປວດທ້ອງຕອນກາງຄືນນີ້ຍາກແຮງ ເຮົາຕ້ອງແລ່ນໄປຢູ່ປ່າພຸ້ນ. ບາງເທື່ອນີ້ເຮົາບໍ່ກ້າໄປ ເຮົາອົດ. ບໍ່? ແມ່ນ ຕອນກາງຄືນນີ້ເຮົາຢ້ານເດ້. ຢ້ານຫຍັງ? ເຮົາຢ້ານຜີ. ຢ້ານຜີ? ໂດຍ ເອີຍ ຄົນຄືກັນກັບຜີ ຢ້ານຜີຢູ່. ເຮົາຢ້ານເນາະ. ເອີ ຢ້ານຈັງຜີ ຢ້ານຜີ ຢ້ານງູ ຢ້ານຂີ້ເຂັບແມງງອດບໍ່ດີກວ່າ ຢ້ານມັນຕອດ. ຢ້ານ ຢ້ານໄປເບິດ ຢ້ານຜີຊິມາຫຼອກ. ເອີຍ ເອົາ ຕອນກາງຄືນເນາະ. ຜີບໍ່ມີຈິງດອກ ຜີມີຈິງກໍເຫັນແຫຼະ. ບໍ່ ມັນເຄີຍ ແບບມັນເຄີຍຫຼອກໄດ໋. ຮະ? ຜີເຄີຍຫຼອກເຮົາໄດ໋. ເຄີຍບໍ່? ເຄີຍ. ຜີຫຼອກເປັນແນວໃດອະ? ເຮົາບໍ່ຮູ້. ຮະ ເຮີ້ຍ ບໍ່ເຄີຍ ຜີຫຼອກເຮົາບໍ່ຮູ້. ເຄີຍກໍຕ້ອງຮູ້ແຫຼະ ເພາະ ເອົາ ເຂົາເຈົ້າບອກເລີຍ. ຮະ ເອີ ບໍ່ເຄີຍດອກ ເຮົາຍັງບໍ່ເຄີຍ. ໂດຍ. ຄຳຄົນຫຼອກມີພໍ້ດຸເຮົາ ອີ່ຫຼີ ຄຳຄົນຫຼອກລວງຫຼາຍ. ໂດຍ. ແຕ່ຜີຫຼອກຍັງບໍ່ເຄີຍ ແຕ່ຍັງບໍ່ເຄີຍພໍ້ປານໃດນະ. ເຮົາຢ້ານ. ຍັງບໍ່ເຫັນກັບຕາ. ຄືກັບວັນສິນນີ້ ເຂົາເຈົ້າບອກວັນສິນເດີ ໂອ້ຍ ບໍ່ກ້າລົງແຕ່ເຮືອນແລ້ວ ຄັນຄ່ຳນີ້. ບໍ່? ມື້ນີ້ວັນຫຍັງຊັ້ນບັດນີ້? ມື້ນີ້ວັນຈັນ. ບໍ່ແມ່ນວັນສິນບໍ່ມື້ນີ້? ບໍ່ແມ່ນ. ເອີ ຄືກັບວັນສິນເຮົາຢ້ານເດ້. ໃກ້ວິດບໍ່ວັນສິນນະ? ບໍ່ຮູ້ຈັກມື້ໃດວັນສິນ. ໄດ້ຍິນແຕ່ເຂົາເຈົ້າເວົ້າ. ບໍ່? ໂດຍ. ເຫັນວ່າຢ່າທັກວັນສິນ ພະເຮົາບໍ່ຄ່ອຍຮູ້ປານໃດເຮົາ. ອໍ ໂດຍ. ເພາະວ່າບໍ່ໄດ້ຄ່ອຍໄລ່ພີ່ນ້ອງ ຄັນໄລ່ກໍມັນກໍຮູ້ຢູ່ດອກ ແຕ່ວ່າມັນ ອໍ ບາງທີສ່ວນໃຫຍ່ມີແຕ່ໃຊ້ວັນທີຫຼາຍກວ່າ. ໂດຍ. ຂະໜາດມື້ວັນບາງເທື່ອຍັງລືມວ່າວັນອີ່ຫຍັງ ເປັນວັນອີ່ຫຍັງ. ແມ່ນ ບາງເທື່ອກໍໄດ້. ໂດຍ. ມັວແຕ່ວິ່ງໄປຊີ້ຈົນລືມວຽກລືມງານ. ໂດຍ. ລືມມື້ລືມວັນເດ້ພີ່ນ້ອງເອີຍ ເທື່ອກໍ. ອໍ ໂດຍ. ເບິ່ງເຮົາຂຸດຮ່ອງນ້ຳນີ້ກໍຖືວ່າ ຮະ? ນ້ຳຫັ້ນບໍ່ໄຫຼເຂົ້າເຮືອນແລ້ວ. ເດ້ ໄດ້ຂຸດປ້ານເອົາ ເຮັດປ້ານຮ່ອງ ເວລາຍາມມັນໄຫຼບໍ່ທັນກໍ. ໂດຍ. ອັນນີ້ຮ່ອງມັນຕື້ນໂພດ. ມັນຕື້ນ ເພາະວ່າກະຝັ່ງຫັ້ນກະເລິກແລ້ວເດ້. ເພາະວ່າຄັນເຮົາຢາກຂຸດເລິກຝັ່ງນີ້ ເຮົາກໍຕ້ອງຂຸດບ່ອນນີ້ກ່ອນ ແລ້ວບັດນີ້ຫັ້ນພໍດີເປັນຮາກໄມ້. ເຮົາກໍເລີຍຂຸດບໍ່ໄດ້. ເອົາ ມາອີກເດ້ລຸງ. ເອີ ຄົນນີ້ກໍທ່ຽວຕົກທ່ຽວຢຸດຢູ່ນີ້. ເພິ່ນໄປທ່ຽວ. ໂອ້ ເນາະ ເນາະ. ໂດຍ. ຢຸດຕົກໆ ຢຸດຕົກຢູ່. ແມ່ນ. ເອີ ຝົນ ຟ້າຝົນແລ້ວກະ ແຕ່ວ່າບໍ່ຊຽງລາວບອກແລ້ວວ່າຈະຂຶ້ນເຮືອນມື້ໃດ? ອໍ ວ່າຊິປະມານ 15 16 ນີ້ ມື້ຂຶ້ນເຮືອນນະ. ໂດຍ ກະຊິຖ້າທາງທີມງານຂຶ້ນມານຳ ແລ້ວກະຖ້າໃຫ້ຝົນຢຸດນຳ. ບາງເທື່ອຄັນຝົນຢຸດກະອາດຊິໄດ້ແບບເຮົາຊິໄດ້ເທພື້ນນີ້ກະໄດ້. ຕາມທີ່ເບົາຊຽງແຈ້ງວ່າແບບນີ້. ໂດຍ. ຕ້ອງເອົາຕາມທີ່ສະດວກນະເນາະ ໂດຍ ທີ່ເປັນສະບາຍໃຈ. ໂດຍ. ເນາະ ຄົນຊິມາຫຼາຍບໍ່ຂຶ້ນເຮືອນນີ້? ຮະ? ຄົນຊິມີຫຼາຍບໍ່? ກະຫຼາຍແລ້ວ. ບໍ່? ກະແລ້ວ ຄືກັບລຸງນວດເຫັນນີ້ແລ້ວ ໝູ່ບ້ານຂ້ອຍຫັ້ນມັນຫຼາຍຢູ່ແລ້ວ. ແຕ່ກະບໍ່ຮູ້ຄືກັນເນາະ ມື້ຂຶ້ນເຮືອນຂຶ້ນຊານກະເຂົາເຈົ້າຊິມາຫຼືບໍ່, ແຕ່ວ່າຕາມທີ່ເຮົາເຫັນຂຶ້ນເຮືອນເຂົາເຈົ້າຄົນຊິມາຫຼາຍເຕີບຢູ່. ເອີ ກະອີງຕາມເຮົາຫາເນາະ. ຕາມເຮົາຫາ ແລ້ວເຮົາກໍຕ້ອງຫາເບິດສູ່ຄົນ ເພາະວ່າໝູ່ບ້ານເຮົາກໍຫຼາຍເດ້. ໂດຍ. ເອີ ຄົນທີ່ຫາເພິ່ນມາຍໍກໍຫາເພິ່ນເບິດຫັ້ນແຫຼະ. ໂດຍ. ຍາມຫາຍໍໜັກໆ ຍາມໜັກບັດຫາເພິ່ນ ມັນຍາມ ໂດຍ ກິນນີ້ບັດບໍ່ເອີ້ນເພິ່ນ. ໂອ້ຍ ຫາ ຄັນເຮົາບໍ່ຫາກໍບໍ່ມ່ວນຄືກັນ. ເພາະວ່າເຮົາກໍເປັນຄົນດຽວກັນ ທີ່ເຮົາທີ່ໝູ່. ແມ່ນ ແນວມັນແຫຼະເນາະ. ໂດຍ. ຄືວ່າມື້ນີ້ມືດໄວແທ້ເນາະ. ມັນກະປົກກະຕິຂອງມັນນັ້ນແຫຼະ ມັນຮອດເວລາມັນມືດແຫຼະ. ຈັກໂມງແລ້ວບໍ່ລຸງ? 6 ໂມງ 6 ໂມງປາຍໆແລ້ວພີ່ນ້ອງ ມັນມືດ. ຄືວ່າມືດໄວ ດຽວນີ້ 7 ໂມງ ຕອນຫັ້ນກະຍັງບໍ່ສ່ຳນີ້ຢູ່. ມືດໄວພີ່ນ້ອງ ອາກາດມັນ ໂດຍ ອາກາດມັນຄຶ້ມໆ ຝົນຕົກ ຝົນລິນ. ໂດຍ. ຜ້າອັນນີ້ເກັບມ້ວນມັດໄວ້ ດຽວລົມພັດໄດ້. ໂດຍ. ລົມພັດໜີໄປ ຕົກຂີ້ຕົມເປື້ອນເປິອີກ ເນາະ. ໂດຍ. ປູນມັນປຽກບໍ່ຈັກປູນນະ? ຫຶ? ບໍ່ປຽກ. ບໍ່ ຄືເປັນຫ້ອງໄມ້ ຄືຕັ້ງໄວ້ຊັ້ນ? ກະທາງເຮົາຫັ້ນ ບໍ່ປຽກ. ໂອ້ ມັນຊຸ່ມໄດ໋ ມັນຖືກຂີ້ດິນ. ບໍ່ ບໍ່ປຽກ. ເອີ ກົ້ນມັນແຫຼະ ມັນຊຸ່ມ. ຕ້ອງເອົາຂຶ້ນຫ້ອງໄມ້ກ່ອນ. ຕັ້ງໄວ້ ເພາະວ່າດິນມັນຊຸ່ມ. ຕັ້ງໄວ້ຢູ່ເທິງນີ້ບໍ່? ແມ່ນ. ເອີ ຕັ້ງບລັອກຫັ້ນເດ້ ໃຫ້ໜ້າເຮັດວ່າມັນປຽກ. ນະເນາະ ເພິ່ນວ່າກັນນະ ແລ້ວແຂງກະເດະນະ. ຫຶ? ມັນແລ້ວແຂງກະເດະນະວ່າ. ອີຫຍັງເກາະ? ມັນແລ້ວມັນແຂງວ່າ. ອໍ ໂດຍ. ເກັບໄວ້ ບາງເທື່ອມີໃຊ້ຫັ້ນໃຊ້ນີ້ໄດ໋. ແມ່ນ. ເນາະ ພີ່ນ້ອງ ບໍ່ໄດ້ຢາກເຮັດແບບນີ້ ຢາກສະບາຍ. ໂດຍ. ເນາະ ໂອ້ ຄ່ຳມາແລ້ວຍຸງຫຼາຍ ພີ່ນ້ອງ. ແມ່ນ ຫຼາຍແຮງ ຖືວ່າຫຼາຍສຸດເລີຍ. ໂອ້ ແບບຖ້າໜ້າໜາວແບບຈັ່ງຊີ້ກໍຊິເບິດ ແຕ່ວ່ານີ້ຍັງບໍ່ຮອດເດ້. ເພາະວ່າເຮົາຢາກຈູດ ແຕ່ນ້າບ່າວເຮົາຢ້ານຊິຖືກຕົ້ນໝອກຕົ້ນໄມ້ເພິ່ນ ກໍເລີຍບໍ່ໃຫ້ຈູດ. ເຮົາກໍເລີຍຕ້ອງຊະລໍ. ຄືມາແລ້ວກໍເຮັດກອງນ້ອຍໆ ພໍເທົ່າໜຶ່ງກໍຈູດກອງ. ໂດຍ ພໍດີກະວ່າລຸກບໍ່ແຮງແລ້ວກໍຈູດ ຊິເປັນຫຍັງ. ໂດຍ ມື້ໜ້າກ່ອນ ຖ້າໃຫ້ຝົນຢຸດກ່ອນ. ຕອນແລກໆເຮົາກໍເຮັດໄປແລ້ວ ກໍບໍ່ຕູນ ແລ້ວທີນີ້ນ້າບ່າວບໍ່ໃຫ້ຈູດ ກໍເລີຍຊະລໍກ່ອນ. ແຕ່ຖ້າເປັນໜ້າໜາວນີ້ ເຂົາເຈົ້າຊິຖອດເອົາໄປດັງໄຟເດ້ ພໍໄດ້ປິງໄຟ ເພາະວ່າເຮົາຊິຕື່ນແຕ່ເຊົ້າຢູ່ແລ້ວ. ເອີ ເຜື່ອຮອດໜ້າໜາວ ກໍຕ້ອງ ເພິ່ນຢາກເຮັດຫ້ອງນ້ຳກ່ອນຕິ. ໂດຍ. ພີ່ນ້ອງກໍຕ້ອງຂຸດກະກຽມໄວ້ເພື່ອ ແມ່ນ ໂດຍ. ຖ້າວ່າມີງົບພ້ອມພໍເມື່ອໃດກໍຊິໄດ້ເອົາຊ່າງມາເຮັດເລີຍ. ໂດຍ. ຈັ່ງສະບາຍ. ອັນນີ້ບາງເທື່ອງົບພຽງພໍແລ້ວ ບັດເອົາຊ່າງມາເຮັດ ບັດເພິ່ນຄິດເພີ່ມຄ່າຂຸດອີກ ບໍ່ພໍອີກວ່ານະ. ໂດຍ. ເນາະ ພີ່ນ້ອງ ເພາະມັນ ຄ່າຂຸດກະອີງຕາມເດ້ພີ່ນ້ອງເອີຍ ຕາມຂຸດເລິກຂຸດຕື້ນອີກເດ້. ໂດຍ. ເນາະ ພີ່ນ້ອງ ຂຸດຕື້ນກະລາຄາສ່ຳໜຶ່ງ. ໂດຍ. ໄດ້ຫຍັງກິນແລງມື້ນີ້? ກະໜໍ່ໄມ້ຄືເກົ່າ. ໜໍ່ໄມ້ຄືເກົ່າຕິ. ໂດຍ. ມັນກິນແຕ່ໜໍ່ໄມ້ກໍດີນະ ຈັ່ງບໍ່ເປືອງເງິນ. ໂດຍ. ຍັງບໍ່ໄດ້ຊື້ ກະມີແຕ່ໜໍ່ໄມ້ນີ້ແຫຼະ ຈັ່ງຊິມີເງິນເຮົາກໍໄປຊື້ບໍ່ໄດ້ດອກ ເພາະວ່າເຮົາບໍ່ມີລົດ. ແມ່ນ ເວລາເຮົາໄປແຕ່ລະເທື່ອນີ້ ເຮົາກໍຄືກັບຂອງໃຊ້ກໍຄືກັນ ເວລາເຮົາໄປບ້ານດົງແຕ່ລະເທື່ອ ເຮົາກໍຊິຊື້ມາເພື່ອເປັນເດືອນເລີຍ. ເພາະວ່າຫຍັງ ເຮົາບໍ່ມີລົດ ແລ້ວມັນຊິຫຍຸ້ງຍາກກັບການໄປມາ. ຄືກັບເຮົາບໍ່ມີວຽກກໍບໍ່ຄ່ອຍຢາກໄປປານໃດ. ຂອງແນວມັນແຫຼະ. ໂດຍ. ເນາະ ຍິ່ງຝົນຕົກຝົນລິນ. ເອີ ມາອີກແລ້ວ. ແມ່ນ. ໂອ້ ຊິມາໄດ້ບໍ່ນໍບາດນີ້ ພີ່ນ້ອງເອີຍ. ຄິດວ່າຊິຢຸດແລ້ວ ໂຈກໄປໂຈກມາຢູ່. ແມ່ນ. ຕາຍໂລດແບບຊິ. ພີ່ນ້ອງ ຝົນກໍຕົກບໍ່ຢຸດບໍ່ຢ່ອນເນາະ. ແມ່ນ ໂດຍ. ກໍຄືສະຫຼຸບແລ້ວກໍຄືເອົາແຖວນີ້ຕິ. ແມ່ນ. ເອີ ຫ້ອງນ້ຳເນາະ ພີ່ນ້ອງເອີຍ. ໂດຍ. ງົບມາມີຢູ່ 6 ລ້ານປາຍບໍ່? ຮະ? ງົບທີ່ວ່າເປີດສົມທົບນະ 6 ລ້ານປາຍ. 6 ລ້ານປາຍ. ໂດຍ. ແຕ່ວ່າ 6 ລ້ານປາຍກໍເປັນ ໂອ້ ພີ່ນ້ອງ ຫຼາຍເຕີບຢູ່ດອກ 10 ກວ່າລ້ານ 10 ປາຍລ້ານພຸ້ນ ພີ່ນ້ອງ ຄ່າຫ້ອງນ້ຳກໍໄດ້. ອໍ ເນາະ ໂດຍ. ອາດຈະໄດ້ແຕ່ປາຍມັນ. ໂດຍ. ເນາະ ໄດ້ແຕ່ປາຍໄດ້ຫຍັງ ຊຸດໄດ້ ຍັງຈະໄດ້ກັບ ໄດ້ປະມານ 10 ລ້ານພຸ້ນແຫຼະ ຊິພໍ. ອໍ ໂດຍ. ຄ່າຊ່າງກໍຫຼາຍແລ້ວ ຫຼາຍເຕີບອີກດອກເນາະ. ຄ່າຊື້ໄມ້ກໍຕ້ອງໄດ້ຊື້ອີກ ໄມ້ຄືເບິດແຫຼະ ຄືບໍ່ເຫັນ ເຫັນໄມ້ເສັດດຽວ. ແມ່ນ ຍັງແຕ່ ເດ້ 2 ເຊັນບໍ່ ຫຼື 3 ເຊັນ ເຮົາຍັງບໍ່ໄດ້ເອົາເຂົ້າ ປະມານ 3 ເຊັນນີ້ ຊື້ໃໝ່ເນາະ. ໂດຍ. ສະມີແຕ່ວ່າໜວດຂໍຈົບຄລິບ ປິດຄລິບກ່ອນພີ່ນ້ອງເນາະ ຝົນຕົກ ໂດຍ ກະຂໍຂອບຄຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີ ແລ້ວກະທີ່ຄອຍບໍ່ໄດ້ຖິ້ມບໍ່ໄດ້ປະ ແລ້ວຄອຍໃຫ້ກຳລັງໃຈນ້ອງ ແລ້ວກະທາງລຸງໜວດນຳ ຂໍໃຫ້ລຸງໜວດເດີນທາງປອດໄພ ຂໍພະເຈົ້າອວຍພອນເດີ. ນະ ພີ່ນ້ອງ ຄ່ຳເລີຍພີ່ນ້ອງ ບໍ່ໄຫວ ຍຸງກໍພໍຍຸງບາດນີ້. ຢູ່ດີມີແຮງເດີເນາະພີ່ນ້ອງ. ພີ່ນ້ອງ ພົບເຈີກັນໃໝ່ໃນຄລິບໜ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ມາອັບເດດຖາມເພິ່ນວ່າ ເຫັນທາງເພິ່ນນ້ອງ ເຫັນທາງເພິ່ນວ່າມີງົບຫ້ອງນ້ຳວ່າຊັ້ນເນາະ ກໍສະແດງຄວາມຍິນດີນຳນ້ອງເພິ່ນເດີ. ສຳລັບຄລິບນີ້ ສະບາຍດີ.